ລັບແກ້ບັນຫາໜ້າຈໍຂອງຫ້ອງສຳມະນາ. ເປີດມາມັນບໍ່ຂຶ້ນໜ້າຈໍມໍນິເຕີ ຍ້ອນວ່າລະບົບຄອມມັນໄປດຶງສັນຍານຂອງໂປຣເຈັກເຕີກ່ອນເນາະ. ກົດປຸ່ມວິນໂດຄ້າງໄວ້ ແລ້ວກໍກົດ P ເນາະ ວິນໂດ P ເລືອກເປັນດູບລິເຄດ ມັນກໍຈະຂຶ້ນມາໜ້າຈໍມໍນິເຕີເນາະ. ແຕ່ວ່າໂຕນີ້ໜ້າຈໍມໍນິເຕີມັນຈະເປັນໜ້າຈໍທີສອງ ເຮົາຕ້ອງການເປັນໜ້າຈໍທີໜຶ່ງ ຂວາເນາະ ແລ້ວເລືອກດິສເພລເຊັດຕິ້ງ ໄອເດັນຕິຟາຍ ແລະໃນກໍລະນີນີ້ ກົດວິນໂດ P ອີກບາດໜຶ່ງ ແລ້ວເປັນເອັກເທີນ ໂອເຄເນາະ ກະໜ້າຈໍມໍນິເຕີເຮົາຈະເປັນໜ້າຈໍຫຼັກ. ຖ້າໃນກໍລະນີໜ້າຈໍມໍນິເຕີເຮົາເປັນໜ້າຈໍທີສອງ ຄລິກຂວາ ດິສເພລເຊັດຕິ້ງ ໜ້າຈໍທີສອງ ເລື່ອນລົງມາແລ້ວເລືອກເມກດິສ ມາຍເມນດິສເພລ ແລ້ວປ່ຽນໃຫ້ໜ້າຈໍມໍນິເຕີເປັນໜ້າຈໍຫຼັກ. ກໍມີແຕ່ເທົ່ານີ້ເນາະ ສຳລັບການແກ້ບັນຫາ.